ແລ້ວກໍ F ຂີດອີກ ຕົວນີ້ນະ ກະດາດນີ້ເດີ ເຮົາ ພວງເພັດ ຂຽນຫຍັງ? ເບິ່ງກະດາດນີ້ກ່ອນ ເວລານີ້ເວລາຮຽນເດ້ F x ນີ້ເທົ່າກັບ a ກຳລັງ x ບາດນີ້ຜົນຕຳລາ ບາດນີ້ນະ ຜົນຕຳລາເທົ່າກັບ d ສ່ວນ dx ອັນນີ້ມັນເປັນສູດເລີຍນະ ຕ້ອງໄດ້ຊື່ເລີຍ ຫຼືວ່າການພິສູດ d ສ່ວນ dx ຄູນໃຫ້ f x f x ນີ້ ສົມມຸດວ່າພວກເທີມາເທົ່າໃດກໍມາຂຽນໃສ່ນີ້ 3 x ກໍມາຂຽນໃສ່ 3 x ໃສ່ນີ້ ແລ້ວກໍສາມາດເທົ່າກັບຂອບເຂດຂອງ x ເຂົ້າຫາ 0 ຂອງ f x ບວກໃຫ້ h ສ່ວນໃຫ້ h ແລ້ວກໍລົບໃຫ້ຕຳລາ f x ເນາະ. ອີສານມັນໄປວ່າ ມັນເວົ້າຫຍັງແທ້ ອີສານເນາະ. ເອັນເກີໃນພາສປອດ ຢູ່ໃນນີ້ເພິ່ນບອກວ່າ ມັນມີຮູບຫຍັງແດ່ ເອົາ ຕັດເອົາ ຕົວຢ່າງນະ. ແລ້ວຢູ່ໃນຕົວນີ້ເນາະ ສຳລັບສູດທີ່ຄົນຮຽນວັນທີ 27 ມັນຈະມີແຕ່ໜ້ອຍດຽວນີ້. ຖ້າຊັ້ນລະໃຫ້ພວກນ້ອງໄປຕໍ່ຢູ່ໃນບົດຮຽນທີ 28 ຫຼັກແກນຂອງ ເອົາເລີຍ. ນັ້ນນະ ຕົວນີ້ພວກນ້ອງຈົດແລ້ວນະຕິ ຢູ່ໃນໃຈຄວາມເນາະ. ຮຽນບົດທີ 28 ແກນ ແກນຂອງເສັ້ນ. ຄັນຊັ້ນລະ ອາຈານຈະໃຫ້ພວກນ້ອງຈົດເອົາກິດຈະກຳນີ້ຊະກ່ອນ ອາຈານຈະຖາມພວກນ້ອງໃນກິດຈະກຳຂອງຮຽນເນາະ ທີ 28. ອັດວິດີໂອ. ເຫັນແລ້ວບໍ່ ອັດຄລິບນີ້ ງາມກໍບໍ່ງາມນະ ຍັງບໍ່ໄດ້ ຍັງບໍ່ໄດ້ຖ່າຍຮູບຢູ່ ກໍເລີຍຄິດວ່າເທ່ ແມວຢູ່ໜ້າມັນຫຼຸດຈິວ ແມວບໍ່ເປັນນະ ໂອ້ ເອັດຈົດໜັງສືແມ່ ເອົາຄື ເອົາຄື ເຮັດແລ້ວບໍ່ ບໍ່ຢາກເທື່ອ ໂດຍ ຈານນີ້ຈະນອນແລ່ນຢູ່ ຕົວຢູ່ນອນກໍເອົາຢ່າງນີ້ ເລກ x ເຂົ້າຫາ 5 2x ກຳລັງ 2 ລົບ 3x ບວກ 4 ຕາມຕົ້ນມັນກໍໄດ້ເນາະ ໄດ້ກໍໄດ້ ຫຼືວ່າເຮົາຊິແກ້ ເຮົາບໍ່ແກ້ຕາມຕົ້ນກໍໄດ້. ເຮົາແກ້ຫຍໍ້ກໍໄດ້ເນາະ. ໂອ້ຍ ຈະເຂົ້າສອງກຸ່ມ. ໄດ້ ເຂົ້າລະໄດ້. ກຽມເຂົ້າວ່າ ແຕ່ວ່າຄືໄດ້ເຮົາຜູ້ເກົ່າເມືອຫັ້ນນະ ແລ້ວປະກອບ ຄັນຄືໄດ້ເຮົາຜູ້ເກົ່າ ຊຸດເກົ່າລະ ແລ້ວລະ ມີຢູ່ພຸ້ນລະ ຄັນບໍ່ເອົາລະ ເຂົາກໍຄິດອອກເລີຍ. ນີ້.